ຂ້ອຍນັ້ນລູກຂ້ອຍສີ່ຄົນ ຂ້ອຍມາເຮືອນຜົວ ຜົວຂ້ອຍຕາຍລາວວ່າ ຢູ່ນຳຍ່າດຽວນີ້. ໂອ້ ລູກໃຫຍ່ໝົດແລ້ວ ພໍ່ໃຫຍ່ບໍ່ໄດ້ຖາມບໍ່? ບໍ່ ລູກນັ້ນໄດ້ 6 ປີ ນັ້ນຜູ້ໜຶ່ງຜົວຕາຍ ພໍ່ປະນັ້ນເດ້. ເຈົ້າເຮັດຈັ່ງໃດ ເອົາມາໂລດລາວວ່າ ເວົ້າຖືກຕ້ອງກັນແລ້ວ ຂ້ອຍຊິເມືອນຳໂລດລາວວ່າ. ເອົາແຫຼະ ອາຍຸລາວ ອາຍຸເຈົ້າໄດ້ຈັກປີ? ໂຍກ ຫຼາຍເຕີບແລ້ວ 30 ພຸ້ນແຫຼະລາວວ່າ. ບ້ານຫ້ວຍງົວ 30 ກໍຍັງໄຄກວ່າເທົ່ານັ້ນເນາະ. ບ້ານຫ້ວຍງົວ ພໍ່ໃຫຍ່ ບ້ານຫ້ວຍງົວ. ເຈົ້າກໍພໍຮ້ອງໃສ່ຂ້ອຍ ໂອ້ ໃຜຊິຫານຮ້ອງລາວ ຜູ້ໜຶ່ງກໍໄປຫາຜູ້ສາວ ຂ້ອຍນັ້ນລູກຂ້ອຍສີ່ຄົນ ຂ້ອຍມາເຮືອນຜົວ ຜົວຂ້ອຍຕາຍລາວວ່າ ຢູ່ນຳຍ່າດຽວນີ້. ໂອ້ ລູກໃຫຍ່ໝົດແລ້ວ ພໍ່ໃຫຍ່ບໍ່ໄດ້ຖາມບໍ່? ບໍ່ ລູກນັ້ນໄດ້ 6 ປີ ນັ້ນຜູ້ໜຶ່ງຜົວຕາຍ ພໍ່ປະນັ້ນເດ້. ເຈົ້າເຮັດຈັ່ງໃດ ເອົາມາໂລດລາວວ່າ ເວົ້າຖືກຕ້ອງກັນແລ້ວ ຂ້ອຍຊິເມືອນຳໂລດລາວວ່າ. ເອົາແຫຼະ ອາຍຸລາວ ອາຍຸເຈົ້າໄດ້ຈັກປີ? ໂຍກ ຫຼາຍເຕີບແລ້ວ 30 ພຸ້ນແຫຼະລາວວ່າ. ບ້ານຫ້ວຍງົວ 30 ກໍຍັງໄຄກວ່າເທົ່ານັ້ນເນາະ. ບ້ານຫ້ວຍງົວ ພໍ່ໃຫຍ່ ບ້ານຫ້ວຍງົວ. ພຸ້ນນະ ບັນຫາ 60 ເອົາ ກໍໄປນຳບໍ່ແຫຼະ ກໍບໍ່ແຫຼະນີ້ ໄປນອນນັ້ນຄືນໜຶ່ງ ບໍ່ແຫຼະນີ້ໄປນຳນີ້ ຊິເວົ້າອັນນັ້ນໄປ ບໍ່ຮູ້ ບໍ່ຮູ້ເມືອງ ຮູ້ແຕ່ສາລະວັນນະພໍ່ໃຫຍ່. ເອີ ສາລະວັນ ສາລະວັນໄປໄດ໋. ໂອ້ ສາລະວັນ ສາລະວັນມັນຢູ່ຕິດຕໍ່ ຂ້ອຍຍ່າງເຂົ້າໄປນີ້ ບໍ່ແຫຼະ ຈົນວ່າ ຊື່ໄປພຽງອັນດັກແດ້ເປັນອັນ ອັນນີ້ມາຫຼາຍແທ້ຕູ້ ຊັ້ນນະ 10 ອັນເນາະ ໄປຜູ້ນັ້ນຕູ້ ຂ້ອຍເປັນສະມາຊິກເຈົ້າ ຜູ້ນີ້ສະມາຊິກ ເອົາໃຫ້ຜູ້ແຕະຜູ້ຫຍັງໄປນະ ຢຸດ ຫິ້ວອອກມາແລ້ວບັດນີ້ ບໍ່ແຫຼະ ບໍ່ໄດ້ເຂົ້າໄປນຳ. ເອົ້າ ຈະມາຊື່ຫຼາຍແທ້ຕູ້ ມັນບໍ່ແມ່ນ ບໍ່ແມ່ນຊື່ ຜູ້ນັ້ນກໍອາສະມາຊິກເຈົ້າ ຜູ້ນີ້ສະມາຊິກເຈົ້າໂລດ ບໍ່ໄດ້ຊື້ ແຕ່ບັກຫຼາຍ ເອົາໄປກິນພຸ້ນແລ້ວກັບບໍ່ແຫຼະ ເຮືອນຜູ້ສາວນັ້ນ ບະ ຊ່ຳຄອກງົວນີ້ເນາະ ບໍ່ແຫຼະເນາະ ຊ່ຳຄອກງົວຂ້ອຍນີ້ແຫຼະ ເຮືອນຜູ້ສາວ. ຈົນລາວວ່າ ຈົນລາວບໍ່ໃຫ້ນອນໃນເຮືອນລາວ ບໍ່ມີບ່ອນນອນ ລາວພາໄປນອນຢູ່ເຮືອນລູກເຂີຍລູກສາວລາວພຸ້ນ. ໄກເຕີບແຫຼະ ປະມານຫວ່າງ 40-50 ແມັດພຸ້ນແຫຼະ ແຕ່ເຮືອນລາວໄປຫາເຮືອນລູກສາວ ລາວກໍໄປນອນຢູ່ຫັ້ນ. ຕື່ນມາເຊົ້າມາແລ້ວກໍລາວຫາເຂົ້າຫານ້ຳໃຫ້ກິນ ໄປກະເທົ່ານັ້ນກະບໍ່ຄິດໃສ່ ຫາກລາວເວົ້າຕາມຮີດມັນໃດ ລາວວ່າຂ້ອຍມາເຮືອນຜົວເຂົານີ້ ເປັນແມ່ເຮືອນລາວວ່າ ແລະເອົາໜັກແນວໃດລາວວ່າ ອັນເລື່ອງຮີດນີ້ຫຼາຍປານໃດ ລາວເວົ້າມື້ນັ້ນ ຄືວ່າ 30 ລ້ານກັບຄວາຍເນາະ ບໍ່ແຫຼະ. 30 ລ້ານກັບຄວາຍລາວວ່າ ເມືອເຮືອນ ແຂ້ວກໍຈົນບໍ່ມີແລ້ວເນາະພໍ່ໃຫຍ່ເນາະ ແຕ່ງຢູ່ໃນ 30 ລ້ານກັບຄວາຍ ແຕ່ງຢູ່ໃນເຮືອນຜົວຫັ້ນ ຮີດຂອງຜົວ ເຖົ້າເນາະພໍ່ໃຫຍ່ເນາະ ມາເຖົ້າແຫຼະ ໂຍ ພໍ່ໃຫຍ່ວ່າໄດ້ຢູ່ ຄິດວ່າເອົາບໍ່ໄດ້ແລ້ວ ທັງເອົາໄດ້ນັ້ນ ຫາກກໍບໍ່ເວົ້າວ່າຂ້ອຍບໍ່ເອົາແລ້ວເຈົ້ານັ້ນ ມັນກໍຊິເສຍເນາະ. ແມ່ນແລ້ວ ຂອງຄົນເວົ້າຄົນແຫຼະ ເລີຍຕົວເອງວ່າດຽວນີ້ຫັ້ນ ຂ້ອຍມານີ້ກັບຫຼານນີ້ນັ້ນ ແລະດຽວນີ້ນັ້ນ ມາເບິ່ງ ມາທາບທາມເບິ່ງ ຫາກທັງເອົານີ້ ຂ້ອຍເອົາແລ້ວ ເອົາເຈົ້ານັ້ນ ຂ້ອຍຫາກເມືອຖາມເອື້ອຍນ້ອງຂ້ອຍຊະກ່ອນ ເຂົາຈັກຊິລົງມາໃໝ່ວ່າ ມາກໍບໍ່ແຫຼະ ແທ້ໃຜຊິເອົາໄດ້ຄົນອັນນັ້ນນະ. ງາມໂພດບໍ່ ແຂ້ວທາງລຸ່ມຈົນບໍ່ມີພໍເລັບ ເອົາເລີຍ ຄັນມາກໍຊິໄດ້ໃສ່ແຂ້ວໃຫ້ເມຍອີກ ມັນເບິດແລ້ວ ມັນຫ່ວງເບິດແລ້ວ ໃສ່ແຂ້ວເຫຼັກອີກເນາະພໍ່ໃຫຍ່ເນາະ. ຄືກັນກັບອັນ ໄດ້ຢຳເຂົ້າປ້ອນແລ້ວເນາະ ຊາວທອງອັນບ້ານປຸງປໍນີ້ ແຂ້ວອັນຜົວຕີຫັກເລັບໜຶ່ງ ຂ້ອຍວ່າຊິໄປໃສ່ແລ້ວ ຂ້ອຍໄປຖາມບ່ອນນັ້ນ ເຂົາໃສ່ແຂ້ວ ເຂົາຢາກໄດ້ 1000 ຂ້ອຍກໍວ່າຊິໃສ່ຢູ່ ມັນເມືອກ່ອນ ໃສ່ລົດໃສ່ແຂ້ວໃຫ້ມັນລະລານະ ນັ້ນກໍດີ ເອົາໂກຍ ໄດ້ແຂ້ວເມືອແມ່ນບໍ່ເນາະ. ຂ້ອຍນັ້ນມັນ ຄືວ່າເອົາໃຜກັບມັນອີ່ຕົນນາເນາະ ລູກເມຍຕົວເອງ ຄືກັນກັບເມຍເມືອວານນີ້ແຫຼະນີ້ ສິ້ນຂ້ອຍກໍຊື້ໃຫ້ສອງຜືນ ສົ້ງສອງໂຕງ ສອງຜືນ ເສື້ອໂຕໜຶ່ງ ແປງໂທລະສັບໃຫ້ອີກກະລ້ານໜຶ່ງ ເກີບຄູ່ໜຶ່ງອີກບັດນີ້ ເມຍເມືອແລ້ວ ຈັກຊິເອົາມ້ຽນຫຍັງ ເອົາມ້ຽນກໍເຮົາບໍ່ໄດ້ນຸ່ງເນາະ. ແມ່ນແລ້ວ ເຄື່ອງແມ່ຍິງ ເຮັດໄດ້ພໍ່ໃຫຍ່ ຮຸບເມືອເບິດ ເອົາເມືອໂລດວ່າ ໂອ້ຍ ບໍ່ແມ່ນຊິເວົ້າຫຼິ້ນໃດ ເອົາໄປ ເອົາໄປໃສກໍໄປ ເມື່ອເຈົ້າບໍ່ຢາກນຸ່ງ ເຈົ້າຈະຈູດໄຟຖິ້ມກໍແລ້ວແຕ່ເຈົ້າ ເນາະ ພໍ່ໃຫຍ່ເນາະ. ເອົາແລ້ວ ເອົາມ້ຽນເຮົາກໍບໍ່ໄດ້ນຸ່ງ ສິ່ງແມ່ຍິງ ເສື້ອແມ່ຍິງ ມ້ຽນພຽງ ຍັງຕວດສອບ ແມ່ 3 ນາທີໄດ້ຈົດ ເກືອບຄູ່ໜຶ່ງ ຊື້ໃຫ້ນະ ເຮັດແນວໃດຊັ້ນ ຢາມັນແຫຼະ ຊັ້ນແລ້ວເຮົາກໍຕອນແລກກໍຕົກໃຈຊັ້ນ ເປັນແນວນັ້ນດອກ ຂ້ອຍນັ້ນບໍ່ແມ່ນວ່າຂ້ອຍນີ້ຫ້າງລູກຫ້າງເມຍ ຊັ້ນແຫຼະເດີ ຄັນແມ່ເຖົ້າເບິ່ງຄລິບນັ້ນກໍເບິ່ງເອົາເດີ ບໍ່ແມ່ນຂ້ອຍປະເມຍໃດ ບັດນີ້ວ່າເອົາລູກສາວເຈົ້າ ເພິ່ນວ່າ ຂ້ອຍຊິປະອີກບໍ່ ເວັ້ນຈາກແຕ່ລູກສາວເຈົ້ານະຊິປະຂ້ອຍ. ແນວນັ້ນເນາະພໍ່ໃຫຍ່ເນາະ. ມັນເປັນຈັ່ງຊັ້ນດອກ. ເລື່ອງຫຍັງກໍດີ ຄັນວ່າເມຍເທົ່ານັ້ນເທົ່ານີ້ຄົນນະ ຂ້ອຍບໍ່ໄດ້ປະເມຍຈັກຄົນ. ຄັນຄືກັນກັບແມ່ອີຄຳນີ້ເນາະ ແມ່ອີຄຳນີ້ໄດ້ແປດຄົນ ລູກມັນຢູ່ນຳຂ້ອຍນີ້ 20 ກວ່າປີ ຢູ່ນຳກັນ ປະກັບ ຈະໃສ່ພາບເດີມຢູ່ ກັບມັນເມຍ ເມຍຢູ່ບໍ່ໄດ້ນຳຂ້ອຍນັ້ນ ຍ້ອນວ່າຂ້ອຍຈັບລູກເດ້ ຕອນນັ້ນ ລູກກໍກິນຢາເສບຕິດຫັ້ນນະ. ຂ້ອຍຈັບໄປຕະບິດນີ້ເສຍ 18 ລ້ານ. ອໍ ແຕ່ກໍເສຍຫຼາຍແທ້. ເອົ້າ ເສຍຄ່າທຳນຽມເດ້. ເສຍຄ່າທຳນຽມນັ້ນນີ້ ບັດອັນຢູ່ໃນຄຸມຂັງໝົດ ບັດລູກຮັກຂ້ອຍ. ຄົນຮູ້ຈັກກັນ ຊັ້ນເສຍກວ່າຫັ້ນອີກ. ຄັນວ່າເພິ່ນວ່າເອົາອັນລູກຂ້ອຍນີ້ໄປຂັງຢູ່ຫັ້ນນະ ລາວກໍເບິດ 400,000 ຜູ້ໃດ ລູກຮັກຂ້ອຍ ຊື້ໃຫ້ເດັກນ້ອຍນັ້ນກິນ ລາວເວົ້າ. ເດ້ແຫຫັ້ນເດ້ ລາວເອົາໃຫ້ຫັ້ນເດ້. ແຫລູກຮັກຂ້ອຍແຫຼະນະ ຊຸມມັນຢູ່ໃນຫັ້ນແຫຼະ ສານນະ ລາວໃຫ້ສອງຜືນຜູ້ໃດ ລູກຮັກຂ້ອຍນະ ພັນໂທພຸ້ນ. ໂອ້ ຢູ່ໃນຫັ້ນນະ ແຕ່ກີ້ລາວກໍຢູ່ໃນເຊໂນນີ້ ຢູ່ນຳກັນກັບອັນອ້າຍສ່ຽວຂ້ອຍ. ອັນແຕ່ກີ້ທ່ານທອງນີ້ ຢູ່ອັນຫົວໜ້າຄຸມຂັງຢູ່ໃນເຊໂນນີ້ໄດ໋. ບາດນີ້ລະ ບ່າວອັນນີ້ນະ ຄົນສາລະວັນນີ້ ໄປຢູ່ອັນຄຸມຂັງຢູ່ຄຸກຄຳຂີ້ໄກ່ນີ້ ລາວເອົາເມຍຢູ່ບ້ານອາຫົງ ບ້ານເດືອນະ ເຮືອນເມຍລາວກໍຢູ່ໃນບ້ານເດືອ ເຫຼືວ່າປະກັນໂລດ ຫຼືຂ້ອຍກໍບໍ່ໄດ້ຖາມເດນີ້ນະ. ກັບລາວນະ ລາວກໍພັນໂທພຸ້ນ ບ່າວອັນນີ້ນະ ອັນເບີໂທເບີຫຍັງລາວກໍຍັງຢູ່ນະ ອັນນັ້ນນະ. ຕົວເອງໂທຖາມມື້ນັ້ນ ບໍ່ ອັນ ມີຢູ່ບໍ່ແຫ ອັນລູກຂ້ອຍຢູ່ນະ ເອີ້ນພຽງລາວວ່າ ມາເອົານຳແມ່ ເຮົາບໍ່ໄດ້ໄປເອົາ. ເວົ້າແລ້ວນະ ໄດ້ມູນນັ້ນນຳເມຍນີ້ ແຫດັງໜຶ່ງໄດ໋ ບໍ່ແລະ ເມຍຄົນລ່າສຸດນີ້ບໍ່? ເມຍຜູ້ເມື່ອວານນີ້ແຫຼະ. ໂດຍ ແຫດັງໜຶ່ງ. ເອົ້າ ໂອ້ ຮັກ ສານບໍ່ທັນແລ້ວດອກ ບໍ່ທັນໃສ່ລູກໃສ່ຫຍັງດອກ ສີ່ຊອກ. ແຫຂ້ອຍກໍສານນຳຫຼັງລາວກໍໄດ້ສີ່ຊອກແລ້ວ ຂອງຂ້ອຍນະກໍດີ. ໂອ້ ໄດ້ແຫນະພໍ່ໃຫຍ່ເນາະ. ລາວກໍ ຂ້ອຍວ່າຈັ່ງບັດເຮັດອັນສັ້ນແທ້ ຂ້ອຍວ່າ. ໂອ້ຍ ລາວແຫແມ່ຍິງລາວ ມີແມ່ຍິງ ຂອງລາວນີ້ຊິຂວາງ. ໂອ້ ເມືອລາວບໍ່ໄດ້ເອົາເມືອດອກ ລາວປະໄປນັ້ນນີ້. ມີແຫຜູ້ຍິງອີກເນາະພໍ່ໃຫຍ່ເນາະ. ແຫແມ່ຍິງລາວວ່າ ຂ້ອຍນີ້ຊິຂວາງລາວວ່າ. ໂອ້ ຂວາງກໍຢ່າແລ້ວ ຂ້ອຍກໍບໍ່ເວົ້າ ແລ້ວ ແຫມັນກໍແລ້ວ ຕາຍມັນຫວານຊ້ຳ. ເມືອ ຖາມວ່າຊິເຮັດຊັ້ນແທ້ ລູກມັນກໍທັນໄດ້ໃສ່ຊ້ຳເນາະ. ຢ່າງນັ້ນກໍຫົກຊອກໃຄແນ່. ແມ່ນ ຂ້ອຍຊິສານຕື່ມອີກສອງຊອກ ຂ້ອຍກໍຢ່າແລ້ວ ຂ້ອຍກໍ ແຫຫົກຊອກ ແຫຫ້າຊອກ ໄດ້ສີ່ຊອກເລີຍເດ້. ລາວນັ້ນສີ່ຊອກເທິງເຜົາ. ໂອ້ຍ ໂອ້ຍ ກໍຄືຈະຫົວຢູ່ແລ້ວເນາະ. ເພິ່ນຂວາງອອກມັນກໍຊິຊ່ຳກະດົງພັດນີ້ແຫຼະໂຕນີ້. ແຫນັ້ນເນາະ ຫຼາຍຈັງ ແຄ່ 16 ຊັກ. ແຕ່ແຄ່ 11 ຂ້ອຍນັ້ນກໍຍັງບໍ່ ມັນບໍ່ນັ້ນ ຢ່າມັນແຫຼະ. ເຮັດຈັກແຫ 12 ຊອກເນາະພໍ່ໃຫຍ່ເນາະ. ດຸດຕວດໂລດ ເງິນນັ້ນ ເງິນ 26 ລ້ານ ໄດ້ແຫຜືນໜຶ່ງເຮົາກໍດີ. ເອີ ຄຸ້ມເນາະພໍ່ໃຫຍ່. ເປັນແຫທີ່ມີລາຄາສູງເນາະ ແມ່ນກະ ຄັນຊິໄລ່ມາກໍເຖິງຂ້ອຍແປງໂທລະສັບ ແລ້ວກໍຊື້ເຄື່ອງຊື້ຫຍັງ ມັນກໍໝໍ່ 30 ລ້ານພຸ້ນແຫຼະ ເສຍໃຫ້ຜູ້ນີ້ນະ. ອໍ ໂທ້ ບໍ່ນ້ອຍໆໃດ ຊື້ລົດຕູ້ໄດ້ເປັນຄັນເນາະພໍ່ໃຫຍ່ເນາະ. ໄດ້ ໄດ້ ຫັ້ນເດ້ ໝໍອັນລູກລ້ຽງຂ້ອຍລົງໄປເບິ່ງລົດມື້ນີ້ ລົດຕູ້ຢູ່ສະຫວັນພຸ້ນ. ຂ້ອຍນັ້ນ ຊື້ແລ້ວຂ້ອຍກໍຂາຍ ມັນໄປ ເປັນໄປບໍ່ໄດ້ແລ້ວ ນ້ອງໜຶ່ງບໍ່ໃຫ້ຂີ່ ລູກກໍບໍ່ໃຫ້ຂີ່. ເອົ້າ ເປັນຈັ່ງໃດພໍ່ໃຫຍ່ນະ? ມັນ ຂ້ອຍ ເຂົາຢ້ານມັນໄປຕຳໄປຫຍັງອັນໝູນະ ມັນຕາມັນບໍ່ດີ. ໂອ້ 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 ແມ່ນໆໆ ມັນຕາບໍ່ວ່ອງໄວຄືອັນນັ້ນ ຢາເຂົາບໍ່ໃຫ້ຂີ່ຫຍັງ ຄືແຕ່ເກົ່າເນາະ ພໍ່ໃຫຍ່ເນາະ. ແພງແມ່ນເຮັດແນວອື່ນເຂົາວ່າ ແມ່ນຊື້ກິນໃສ່ທ້ອງເຈົ້າຫັ້ນແຫຼະ ພໍແລ້ວພໍ່ເອີຍ. ຫາກໝໍລູກຊາຍນະ ຊິມາເອົາເງິນນຳຂ້ອຍນີ້ໄປຊື້ອັນນັ້ນໃດ໋ ຊິຊື້ລົດອັນດູດເຂົ້າຫັ້ນນະ. ໂອ້ ບໍ່ແມ່ນຊິຊື້ໂຕກ່ຽວໄດ້ ຊື້ໄປດູດ ກ່ຽວດູດໄປເລີຍໂລດນະ ເປັນເມັດອອກເລີຍນະ. ມັນກໍຊິສະບາຍແລ້ວຊັ້ນເນາະ. ໝໍລູກຊາຍຜູ້ຢູ່ນີ້ ຂ້ອຍຈັ່ງວ່າຄັນໂຕມາແລ້ວ ຫາກເວົ້າແລ້ວນຳແມ່ເຖົ້າມັນມື້ນັ້ນ ຂ້ອຍຂໍລູກໃພ້ນີ້ເມືອຢູ່ນຳ ກັບລູກຊາຍນີ້ເມືອຢູ່ນຳຂ້ອຍ. ເອົາ ເວົ້າເຂົາເອງເລີຍລາວ ຂ້ອຍໃຫ້ 100,000 100,000 ບາດນັ້ນ. ຂ້ອຍໃຫ້ໂລດ ຖາມເຂົາເອງລາວວ່າ ຂ້ອຍກໍບໍ່ວ່າດອກປານນັ້ນນະ ລາວວ່າ ຊ່ຳໃດກໍເອົາດອກດອງເອີຍ ລາວວ່າ ໃຫ້ເມືອລ້ຽງຂ້ອຍນີ້ ຂ້ອຍມອບໃຫ້ເບິດ ໄຮ່ນາຕາກ້າ ງົວຄວາຍໄປເຂົ້າເຮືອນຊານລານແປນ ຖືກບໍ່ເຫັນຂ້ອຍສອງມື້ມັນຢາກຂາຍກໍແລ້ວແຕ່ ລູກຊາຍກັບລູກໃພ້ນະ. ຄະແນນລ້ຽງຂ້ອຍໃຫ້ມັນເບິດອາຍຸຂ້ອຍແລ້ວ ຢ່າໂລດ. ຂ້ອຍເວົ້າແນວນີ້. ບໍ່ແມ່ນວ່າຊິເວົ້າຫຼາຍໃດ໋ ຄັນລູກໝໍນີ້ນະ ໝໍນີ້ນັ້ນ ລູກຂ້ອຍແຕ່ເປັນສິບເປັນຊາວນັ້ນ ມີສອງຄົນໄຄແນ່ ໄຄອັນເບິ່ງຂ້ອຍຫັ້ນໃດ໋ ມີຜູ້ລູກຫຼ້າຂ້ອຍນີ້ກັບໝໍຜູ້ເອົາເມຍຢູ່ນີ້ນີ້ແຫຼະ ນັ້ນສອງຄົນນີ້ໄຄແນ່ ໝໍລູກຫຼ້ານັ້ນ ແປວ່າຄັນຊິເວົ້າເລີຍນະ ມັນອ້າຍຂ້ອຍມາເກີດ. ໂອ້ ແນວນັ້ນ ຄວາມຄັກອີ່ຫຼີເນາະ ຄັນເວົ້າແນວນັ້ນນີ້ ເປັນໂລດໃດ໋ໝໍນີ້ໃດ໋. ໂອ້ ຂ້ອຍບັດມັກຄົນນັ້ນ ມັກເວົ້າກັບມັນນາ. ແຕ່ວ່າມັນເວົ້ານີ້ແມ່ນແລ້ວ ບັກອ້າຍວ່າຊັ້ນ. ໂອ້ ຜິດໂລດ ຄັນວ່າບັກອ້າຍນະ ແມ່ນຄວາມອ້າຍແລ້ວວ່າຊັ້ນ. ໂອ້ ເປັນໂລດແນວນັ້ນແນວນີ້ນະ ບໍ່ເປັນແນວໜຶ່ງຕ້ອງເປັນແນວໜຶ່ງໂລດ. ຂ້ອຍແຕ່ວ່າບໍ່ເວົ້າຈັກເທື່ອນະ. ອ້າຍຂ້ອຍນັ້ນ ໂອ້ຍ ຄົນນັບຖື ມັນບໍ່ແມ່ນງ່າຍໃດ໋ ໃນບ້ານນີ້ກໍດີ ຂອງລາວເປັນພໍ່ບ້ານແຕ່ກ່ອນກໍດີ. ເປັນຄົນນັບຖືໂລດແຫຼະ. ຕອນນັ້ນຄາວອັນປົດປ່ອຍ ປົດປ່ອຍຕຳບິດນີ້ ຂ້ອຍເປັນພໍ່ບ້ານໃດ໋ ຂ້ອຍໄດ້ເປັນພໍ່ບ້ານຢູ່ໃນບ້ານນີ້. ໂອ້ ພໍ່ຕູ້ເປັນພໍ່ບ້ານ. ປີອັນປະຕິການຫຼາຍໆນັ້ນ ໝໍກໍລະກັນແມ່ນບໍ່ ໄພວັນ ສີໂຫ ຈັກໃຜແລະຊຸມໃຫຍ່ນັ້ນນະ ມາຢູ່ໃນບ້ານນີ້ໃດ໋. ແລ້ວກໍໝໍອັນກໍລະກັນ ຂ້ອຍປາບລົງເບິດໃດ໋. ໂອ້ ໃນຈຳນວນນີ້ຂ້ອຍປາບລົງເບິດ. ໂອ້ ຊຸມເພິ່ນມາຢາກໄດ້ນັ້ນໄດ້ນີ້ນີ້ ມັນບໍ່ມີຂົ່ມເຫງໃຫ້ໄດ້ ຂ້ອຍເວົ້າໂລດໃດ໋. ແຕ່ເຂດນີ້ນັ້ນ ແມ່ນເຂົາປະຫານຊີວິດຫຼາຍຄົນເຕີບໃດ໋ ໃນເຂດບ້ານຂ້ອຍນີ້ໃດ໋. ດົງນ້ອຍ ຫົວຄຳ ນາກະເຊາະ ຫ້ວຍເມົາ ໜອງກຸງນີ້ ຕາຍຫຼາຍຄົນໃນນຳເຂົາໃດ໋. ໝໍໃດມັນບໍ່ລົງເຂົາແລ້ວ ເຂົາເຮັດວຽກໂລດໃດ໋ ຈຳນວນນີ້ນະ. ມາຫາຂ້ອຍນີ້ ໂອ້ ຂ້ອຍປາບຫົວໂລດແຫຼະ ຂ້ອຍວ່າ. ປະຕິການນີ້ ໃຜອອກໄປມື້ນີ້ ເຂົາກໍຮ້ອງປະຕິການໄດ້ ຂ້ອຍວ່າ. ຊ່ຳກັນກັບເປັນເຂີຍ ຂ້ອຍວ່າ. ຜູ້ໃດເອົາເມຍລະ ເອົາມື້ນີ້ ເຂົາກໍຮ້ອງພໍ່ໃໝ່ ພໍ່ໃໝ່ເລີຍ ທຳເປັນພໍ່. ຂ້ອຍເວົ້ານີ້ ມິດໃດ໋ ໝໍນັ້ນເດ້ ອັນນ້ອງເຂີຍຂ້ອຍນີ້ ອັນໝໍໝັ້ນນະ ເອົາອັນຈຸດແຊຂ້ອຍ ອັນຂອງກິບ ແລະປະມັງຂອງອັນນັ້ນນະ ອັນເຄື່ອງໃຊ້ລູກປືນຂອງອັນທະຫານຕະກີ້ນັ້ນ. ໝໍນັ້ນຂັດອອກມາເຖິງບໍ່ດອກວິດົງແລ້ວ ເຂົ້າມາ ຊຸມເພິ່ນຍຶດເອົາ ປະຕິການນັ້ນ. ເອົາມາໃຫ້ ບັດເຂົ້າໄປແລ້ວມີດປູຍາແດ່ອັນໜຶ່ງ ເຂົ້າໄປແລ້ວຂ້ອຍຖາມວ່ານີ້ເພິ່ນຂາດໄປນະ. ເອົາໃນໃສອັນເຄື່ອງອັນຂອງຂ້ອຍ? ເອົາ ໝໍນັ້ນ ໝໍນັ້ນແຫຼະ ບັກພອນນະ ຜູ້ເອົານະ ກໍດີ ຄົນບ້ານນັ້ນ ໂພນສີມ ໂພນສູງ. ເອົາ ມັນຢູ່ໃນໃສ ຢູ່ດອນນັ້ນແຫຼະ ຂ້ອຍກໍອອກມາເລີຍ ເຮີ້ຍ ວ່າ ຄືເພິ່ນເຈັດຄົນດອກ ໃຜອັນເອົາອັນນັ້ນນຳໝໍໝັ້ນນັ້ນໄປນັ້ນ ປີດົງໄປບໍ່? ບັດແລ້ວເຂົາຊີ້ໃສ່ໃນຫົວໜ້າເພິ່ນແລ້ວ ເອົາແລ້ວ ໂຕນັ້ນໄປຫາເອົານຳປະຊາຊົນວ່ານີ້ບໍ່? ມັນຖືກບໍ່ໂຕເອົານະ? ຫ້ອງແຕງໄດ໋ອັນນີ້ນັ້ນ ເອົາມາ ໃຫ້ໂຕຊິໃຫ້ກໍດີ. ກໍບໍ່ໄດ້ຄິດຢ້ານມັນນະ. ແກ້ປຶບປັບອອກແຕ່ແອວ ສົ່ງໄວປານຫຍັງ. ວ້າວ ວ່າ ສູດີກໍດີໄດ໋ ບໍ່ດີແລ້ວກໍໜີໄດ້ຈາກນີ້ນະ. ຂ້ອຍເວົ້າແນວນີ້ໂລດໃດ໋ ຊິມາຫາວົນເວນເອົາອັນນັ້ນ ຂອງອັນປະຊາຊົນນີ້ບໍ່ໄດ້ໄດ໋ວ່າ. ໜ້າມອມໄປໝໍກໍດີ ວ່າ ເອົາຫົວເພິ່ນຄັກປານຫຍັງແຫຼະ. ແມ່ນຜີສັງ ຊິມາກໍ່ກວນນັ້ນ ປະຊາຊົນໃນເຂດບ້ານນີ້ ໂອ້ຍ ຂ້ອຍປາບຫົວເພິ່ນເບິດແລ້ວ. ບໍ່ ພໍ່ໃຫຍ່ ງົວພໍ່ໃຫຍ່ເຮັດອັນໃດຢູ່ພໍ່ໃຫຍ່? ໂປະຜູກຢູ່ນອກຫັ້ນເດ້. ຜູກເອົາບໍ່? ວານນີ້ຜູກຢູ່ໃນສວນພີ້ ຂ້ອຍໜີເດ້ ຜູກຢູ່ໃນ. ໝວຍມັນຢາກເບິດຝົນແລ້ວບໍ່ຈັກເນາະພໍ່ໃຫຍ່ເນາະ. ຈັກແຫຼະ ບໍ່ເບິດດອກ ຝົນກໍເບິດ ມັນກໍບໍ່ໄດ້ກິນແລ້ວເຂົ້ານີ້. ຫາກບໍ່ເຫັນຕົກເນາະພໍ່ໃຫຍ່ເນາະ. ມັນກໍຍັງຊິຕົກຢູ່ແລ້ວ. ໂອ້ໂທ້ ຂ້ອຍບັດຈັກໜ້ອຍນີ້ ເດືອນໜ້ານີ້ບັດເຂົ້າ ແປວ່າມັນຕັ້ງທ້ອງຕັ້ງຫຍັງນີ້ນະ ບໍ່ມັນຊິເຮັດກັບເຮົາ ຫຼືວ່າບັດຊິກ່ຽວພຸ້ນ. ແນມເບິ່ງກວ່າ ຂ້ອຍຈັ່ງວ່າ ໂອ້ຍ ຂ້ອຍລະວັງຢູ່ເດນີ້ ລະວັງອັນ ມັນຊິເຮັດກັບເຮົາ ອັນເວລາມັນຊິກ່ຽວນີ້. ດຽວນີ້ມັນແດດໄປແລ້ວ ກະມີໄດ້ບ່ອນຕົກຄືນນີ້ ຟ້າແຕກຢູ່ທາງນີ້ໄດ໋ ຫຶ້ມຢູ່ໄດ໋ຄືນນີ້. ນີ້ຢູ່ເຮົາຕົກ ບາງບ່ອນກໍຕົກ ບາງບ່ອນກໍບໍ່ຕົກ ໃນນີ້ແຫຼະ ເປັນຈັ່ງຊີ້ດອກ. ຕົກບໍ່ຕົກ ຄັນມັນຝົນອັນເດືອນໃດມັນຊິດີ ມັນໄຄປາກເດືອນໂລດ. ປີນີ້ນັ້ນ ມື້ອັນ ຊິດີຢູ່ບໍ່ພໍ່ໃຫຍ່ປີນີ້? ມື້ອອກໃໝ່ຄ່ຳໜຶ່ງບໍ່ຕົກ ມື້ສອງຄ່ຳຕົກ ຕົກກໍບໍ່ຫຼາຍ ຕົກໃນນີ້ແຫຼະ. ຕົກແປບໆ ອັນນີ້ແປວ່າຄັນມັນຕົກແບບນີ້ນັ້ນ ແປວ່າ 7-8 ມື້ບໍ່ ຫຼື 10 ມື້ມັນຕົກເທື່ອໜຶ່ງ. ຫາກຕົກ ບໍ່ຈັກບ່ອນຕົກໄດ໋ ຫາກຕົກ ຈັກຊິຕົກບ່ອນໃດ. ໃນອັນເຂດອັນ ລາວ ຫຼືຢູ່ໃສກໍຕາມແຫຼະ ໄປວ່າ ຕົກໂລດ ເຮັດເປັນມື້ຕົກເທື່ອໜຶ່ງ ມັນບໍ່ຕົກທົ່ວຫັ້ນນະ. ຕົກກະຈາຍເນາະ. ຕົກກະຈາຍໄປບ່ອນເລັກບ່ອນນ້ອຍຫັ້ນນະ. ຕົກບາງທ້ອງຖິ່ນເນາະ ຕູ້ເນາະ. ຂອງອັນນີ້ນະ ເພາະພື້ນນັ້ນ ປະຕິການບັກກໍລະກັນນີ້ ມັນແຕ່ກີ້ມັນເປັນທະຫານ 72 ນີ້ໄດ໋ ໃນລາວເຮົານີ້ໄດ໋ ເຂົາເອົາຂຶ້ນໄປສຳມະນານີ້ ມັນເປັນລູກຮັກຂ້ອຍ. ມັນມາກາງຄືນ ບັກຫ່ານັ້ນນະ ຄົນສາລະວັນນີ້ໄດ໋ ມາໂລດ ຂ້ອຍນອນຢູ່ໃນເຮືອນ ຂ້ອຍຮ້ອງ ພໍ່ ພໍ່ ໂອ້ຍ ເຂົາປະຕິການເນາະ ຄິດຢ້ານແລ້ວໄປຊ່ອງລົງໄປ ມັນຈື່ໜ້າກໍລະກັນ ເຮີ ໂຕມາແຕ່ໃສ? ຂ້ອຍມາແຕ່ພຸ້ນແຫຼະ ມັນວ່າມາແຕ່ສຳມະນາພຸ້ນ. ເອົາເດ້ ໂຕຈັ່ງມາໄດ້? ຂ້ອຍລັກມາ ມັນວ່າ. ໂອ້ຍ ບັກຫ່າມຶງເອີຍວ່າ. ມາມັນກໍວ່າ ຂ້ອຍຊິເມືອບ້ານພຸ້ນແຫຼະ. ເມືອແລ້ວຢູ່ເດີລູກເດີ ມຶງຊິໄປບໍ່ລຳເລີຍ. ເມືອກໍບໍ່ຮອດ 10 ມື້ ປະລໍມາພີ້. ໂອ້ຍ ບັກຫ່າ ຂ້ອຍດ່າມັນ. ປາຂ້ອຍຢູ່ນຳເມຍເກົ່າຂ້ອຍ ຢູ່ໃນອັນນັ້ນ ປາຖືກຈັ່ນຂ້ອຍເດ້. ມາມັນ ພໍ່ມັນວ່າ ຕົ້ມກິນນາປານີ້. ໂອ້ ໂຕເອງກໍຕົ້ມ ກໍຕົ້ມ ຕົ້ມໃຫ້ມັນກິນ. ຍັງໄດ້ນຳມັນເທື່ອໜຶ່ງ ມັນອັນຊິພາກັນເຂົ້າເມືອໃຫ້ເມຍມັນ. ພໍດີຂ້ອຍເມືອບໍ່ໄດ້ ຂ້ອຍກິນເຂົ້າ ເຂົ້ານັ້ນພັດອຶດເຂົ້າຊ້ຳ. ພໍໄດ້ກິນນຳມັນເຂົ້າເປົາໜຶ່ງ. ບໍ່ ໂຕເອງເຮັດຫົວບັກກໍລະກັນ ເຂົາໄປຈັບມັນຢູ່ ເຂົາຈ້າງໄດ໋. ໂອ້ ຈັບມັນໄດ້ແຫຼະ ຄືຊິຕາຍແລ້ວດຽວນີ້ມັນກໍດີ. ໂອ້ ຄົນສາລະວັນພຸ້ນ ຈັບເອົາມາຂອງບ້ານລຶ້ງພຸ້ນແຫຼະ ບ້ານໂພນຜາງ ບ້ານນັ້ນ ເຂົາເອົາເຂົ້າໄປໃຫ້ມັນເບິ່ງ. ແທ້ເຂົາມັດຕາຫຍັງທີ່ເຂົາເວົ້າດອກ ມັດຕາມັນ ຢ້ານມັນຈື່ນະ. ເຂົາຂຶ້ນພຸ້ນແຫຼະ ສຳມະນາຢູ່ເໜືອພຸ້ນແຫຼະ ມິດຊາຍມ້ອຍ ໄປບ້ານນີ້ ຢ້ານເພິ່ນນັ້ນກຸງມະຫອຍຢູ່ດອກ ຈັ່ງມິດຊາຍມ້ອຍນະ. ແປວ່າມັນຫົວໜ້າເດ້ ແຕ່ມັນຢູ່ໃນທະຫານຢູ່ທາງໃນເຮົາຕະກີ້ນັ້ນ ເປັນລູກຮັກຂ້ອຍນີ້ແຫຼະ ກອງພັນ 72. ບັກອັນນີ້ນະ ຄົນເຕ້ຍໆນ້ອຍໆດອກ ມັນມີຜ້າງ່າງມັນຄຸກຸງໜຶ່ງຢູ່ໃນແອວມັນນະ ຈັກຍິງຈັກອອກບໍ່ອອກແລ້ວ ມັນຫັກ ມັນເກັ່ງນະບັກອັນນີ້ນະ. ຄວາມເວົ້າບໍ່ລົງໃຜ ຢູ່ໃນເຂດນີ້ກໍມີແຕ່ຂ້ອຍແຫຼະປາບຫົວມັນນະ. ຢ້ານແຮງ. ບ່າວໜອມ ບັດເຈົ້າເອົາຊາວນາງມານັ້ນ ໂທໃສ່ຕູ້ພາຍເດີ ໃຫ້ຕູ້ພາຍມາ. ໃຜຊິເອົາລາວມາ ຕູ້ພາຍ? ເອົ້າ ຂ້ອຍໄປເອົາ. ເຈົ້າໄປເອົາບໍ່ໄດ້ບໍ່? ນັ້ນຊາວນາງນີ້ຊະ. ເຈົ້າໄປເອົາຊາວນາງເນາະ. ເອົາຊາວນາງ. ເອົາແລ້ວ ບາດນີ້ເຮັດໃດ? ຕູ້ພາຍຊິວ່າງບໍ່ ຕູ້ພາຍ? ວ່າງ ຫາກບໍ່ມີຜູ້ໄປຮັບລາວນີ້ ເອົາຮັບຊາວນາງກັບຕູ້ພາຍກໍແລ້ວນະ. ເອົາຕູ້ພາຍແດ່ມາ. ຂ້ອຍກໍມີຢູ່ຜູ້ສາວຄົນ ຂ້ອຍຊິເອົາມາ ຂ້ອຍກໍຊິເອົາມາ. ຄັນວ່າມີອັນນັ້ນ ຂ້ອຍຫາກຊິຈັບໄກ່ແມ່ນອກຈັກໂຕໜຶ່ງ ມື້ເອົາມາ ມື້ຮືບໍ່? ມື້ຮືນັດ ມື້ຮືໂທນັດກັນຈຸບເທື່ອໃດ. ມື້ຮືໃຫ້ເປັນມື້ຮືໃດ. ສົມມຸດວ່າເຈົ້າຊິມາມື້ຮືນັ້ນ ແລງມື້ອື່ນແຫຼະ ໃຫ້ເຈົ້າໂທບອກຂ້ອຍໂລດ ຂ້ອຍຊິຈັບໄກ່ແມ່ນ ເພາະວ່າມັນແຈ້ງແລ້ວມັນຈັບບໍ່ໄດ້ໄກ່ຂ້ອຍນະ. ຂ້ອຍກໍເອົາແມ່ນໃຫ້ເອື້ອຍນ້ອງແລະເຮັດກິນແມ່ນບໍ່ ໝູ່ມາຫາໂຕ ແລະອົບອຸ່ນອັນຈິດໃຈຂ້ອຍ ອັນເມຍປະນີ້ແຫຼະ ບໍ່ແມ່ນຂ້ອຍປະເມຍດອກ. ອົບອຸ່ນຫົວໃຈຂ້ອຍ ເມຍປະນີ້ ໃຫ້ມັນດີມຸກດີໃຈແດ່ ມາປອບໃຈເນາະຕູ້ເນາະ. ມາ ຄົນຈະປະກັນ. ມາ ຈະປະຂ້ອຍ ຂ້ອຍປະເຈົ້າ. ຄລິບນີ້ໂຈະຊ່ຳນີ້ພີ່ນ້ອງ ຄ່ຳແລ້ວເນາະ.